ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າເນາະພີ່ນ້ອງ. ຄລິບນີ້ຊິມາເລົ່າປະສົບການການເຮັດ YouTube ຂອງເຮົາເນາະ, ແລ້ວກໍມີອ້າຍຄົນໜຶ່ງເນາະ ເພິ່ນຖາມເຂົ້າມາວ່າ ເຮັດ YouTube ຢູ່ທາງຝັ່ງ ສປປ ລາວ ນີ້ໄດ້ເງິນແທ້ບໍ່ເນາະ? ຕອບໄດ້ເລີຍວ່າໄດ້ເນາະພີ່ນ້ອງເນາະ. ຂອງຂ້ອຍກໍຂຶ້ນປະມານ 50 ຫຼຽນເນາະ. ນີ້ດຽວຊິໃຫ້ເບິ່ງຢູ່ບ່ອນນີ້ເນາະ. ເຊິ່ງວ່າເຮົາເຮັດ YouTube ນີ້ ມັນອັນນັ້ນເນາະພີ່ນ້ອງ ມັນມີກົດເນາະ. ສຳລັບ YouTube ນີ້ມັນຊິຜູ້ຕິດຕາມປະມານ 1000 ຄົນພີ່ນ້ອງ, ແລ້ວກະຊົ່ວໂມງໃນການຮັບຊົມເນາະ, ຊົ່ວໂມງສຳລັບຄົນທີ່ເຂົ້າມາເບິ່ງຄລິບໃນຊ່ອງຂອງເຮົານີ້ ໃຫ້ມັນເຖິງ 4000 ຊົ່ວໂມງພີ່ນ້ອງເນາະ. ແຕ່ທາງ YouTube ເພິ່ນກໍເຮັດໃຫ້ເປັນວິດີໂອຊັອດເນາະ ຫຼືວ່າຄລິບດຽວ ຫຼືວ່າຄລິບສັ້ນພີ່ນ້ອງ ໃຫ້ໄດ້ 10 ລ້ານວິວພີ່ນ້ອງເນາະ. ສຳລັບຊ່ອງຂອງຂ້ອຍເນາະ ເຮັດຜ່ານກົດດ້ວຍການເບິ່ງຄລິບຍາວເນາະ. ສຳລັບຂ້ອຍເນາະ ຜູ້ຕິດຕາມແມ່ນ 1000 ຜູ້ຕິດຕາມ ແລ້ວກະ 4000 ຊົ່ວໂມງພີ່ນ້ອງ. ເຮົາຈັ່ງຊິໄດ້ຜ່ານກົດ ແລ້ວກະມັນຊິມີເຄື່ອງມືເນາະ ໃຫ້ເຮົາເຂົ້າໄປຕັ້ງຄ່າວ່າ ຊ່ອງຂອງເຮົາຜ່ານກົດສ້າງລາຍໄດ້ ເຮົາກໍເຂົ້າໄປໃນຕັ້ງຄ່າຂອງ YouTube Studio ເນາະ, ເຂົ້າໄປເຮົາກໍໄປເປີດໃຊ້ງານເລີຍພີ່ນ້ອງ. ບາດນີ້ເຮົາຊິລົງຄລິບດຽວ ຄລິບສັ້ນຫຍັງ ເຮົາກໍສາມາດເປີດສ້າງລາຍໄດ້ໄດ້ເນາະ. ແລ້ວບາດນີ້ເຮົາສ້າງລາຍໄດ້ໄດ້ເນາະ ເຮົາເປີດສ້າງລາຍໄດ້ໄດ້ຮອດ 10 ຫຼຽນເນາະ 10 ຫຼຽນ US ມັນຊິມີຂໍ້ຄວາມແຈ້ງເນາະວ່າ ໃຫ້ເຮົາສົ່ງໃຫ້ທາງໄປສະນີພີ່ນ້ອງເນາະ, ສົ່ງລະຫັດໄປສະນີ ວ່າເຮົາຢູ່ເມືອງໃດແຂວງໃດ ເຮົາກໍສົ່ງລະຫັດໄປສະນີໃຫ້ເນາະ. ຄືຂອງຂ້ອຍໄປເອົາລະຫັດຢູ່ທາງນີ້ເນາະ ແຖວບ້ານໃກ້ຄຽງຂອງຂ້ອຍເນາະ ແລ້ວກໍສົ່ງກອກໄປ ແລ້ວເຂົາເຈົ້າທາງ YouTube ເນາະ ຊິສົ່ງລະຫັດພິນໃຫ້ເຮົາເນາະ. ສ່ວນຂອງຂ້ອຍບໍ່ໄດ້ເນາະພີ່ນ້ອງເນາະ, ຂ້ອຍເຮັດມາກວ່າຊິໄດ້ 10 ດອນລາກໍໃຊ້ເວລາດົນເຕີບຢູ່ ແຕ່ວ່າພໍຂ້ອຍສົ່ງໄປແລ້ວມັນບໍ່ໄດ້ຈັ່ງຊີ້ເນາະ ແລ້ວຂ້ອຍກໍເລີຍໃຊ້ໄອ້ພວກພາສປອດເນາະ, ພາສປອດ ຫຼືວ່າບັດປະຈຳໂຕ ຫຼືວ່າໃບຂັບຂີ່ກໍໄດ້ເນາະ, ຢືນຢັນຕົວຕົນພີ່ນ້ອງເນາະ ຈັ່ງສາມາດກັບມາເປີດສ້າງລາຍໄດ້ເນາະ. ເວລາ ຄືວ່າເຮົາສົ່ງລະຫັດໄປສະນີໄປໃຫ້ທາງ YouTube ແລ້ວ ເຮົາບໍ່ໄດ້ຮັບເປັນເວລາ 3 ເດືອນເນາະ, ບັດໄອ້ຄລິບທີ່ເຮົາສ້າງລາຍໄດ້ໄດ້ ຄລິບທີ່ສ້າງລາຍໄດ້ເນາະ ມັນຊິຂຶ້ນເປັນຕົວ S ສີຂຽວພີ່ນ້ອງ. ດຽວຊິໃຫ້ເບິ່ງເລີຍເນາະ, ທີ່ສ້າງລາຍໄດ້ໄດ້ຂຶ້ນເປັນຕົວ S ສີຂຽວແບບນີ້ພີ່ນ້ອງ. ພໍຮອດ 3 ເດືອນ ຫຼັງຈາກເຮົາບໍ່ໄດ້ຮັບພິນເນາະ ຄລິບເຮົາລົງໄປກໍຊິບໍ່ສາມາດສ້າງລາຍໄດ້ໄດ້ເນາະ. ຊ່ວງນັ້ນຂ້ອຍຈົນທໍ້ເນາະ ຄິດວ່າຊິລົງໄປເປັນທີ່ລະລຶກ ເປັນຄວາມຊົງຈຳພີ່ນ້ອງເນາະ. ບາດນີ້ໄປເຫັນຄລິບທີ່ເພິ່ນແບບວ່າສອນເນາະ ສອນເວລາເຮົາບໍ່ໄດ້ຮັບພິນຈາກ YouTube ຈັ່ງຊີ້ ຂ້ອຍກໍເລີຍເຂົ້າໄປເບິ່ງພີ່ນ້ອງ ກໍເລີຍເຮັດຕາມເພິ່ນເນາະ, ເປັນຊ່ອງຂອງໄອ້ທາງຝັ່ງໄທເຮົາເນາະ, ຂ້ອຍກໍເລີຍເຂົ້າໄປເຮັດຕາມຈັ່ງຊີ້ ກໍເລີຍສາມາດຜ່ານການສ້າງລາຍໄດ້ໄດ້ເນາະ. ຄືທຸກມື້ນີ້ເນາະ ກໍສາມາດເປີດສ້າງລາຍໄດ້ໄດ້ພີ່ນ້ອງເນາະ, ແຕ່ວ່າເງິນຂອງເຮົາກໍບໍ່ທັນເຖິງ 100 ເນາະ, ຈະໄດ້ເຖິງ 100 ດອນລາພີ່ນ້ອງເນາະ ຈັ່ງສາມາດໄປຖອນໄດ້ພີ່ນ້ອງເນາະ. ຖອນເຮົາກໍເອົາເລກບັນຊີເຮົາເຂົ້າເນາະ, ມັນຊິມີຂຽນຢູ່ລຸ່ມວ່າໃຫ້ກອກຂໍ້ມູນເລກບັນຊີອີ່ຫຍັງເຮົາເນາະ, ກໍບໍ່ໄດ້ຫຍຸ້ງຍາກຫຍັງເນາະພີ່ນ້ອງເນາະ. ສຳລັບຄົນທີ່ຊິເຮັດແບບແລກໆເນາະ ເຮັດໃໝ່ໆພີ່ນ້ອງເນາະ, ບາງຄົນກໍອາດກັງວົນວ່າ ຢ້ານນັ້ນຢ້ານນີ້ ອາຍໝູ່ບໍ່ ເປັນຈັ່ງໃດບໍ່ເນາະ. ເຮົາຖ່າຍຄລິບແລກໆກໍມີຢູ່ແລ້ວເນາະພີ່ນ້ອງເນາະ, ຄືໂຕຂ້ອຍກໍເຄີຍເຈີກັນເນາະ, ແລກໆກໍຊິມີວ່າ ຄົນຫຼໍ່ຄົນດັງບໍ່ ໄປຊັ້ນເນາະ. ບໍ່ຕ້ອງໄປແຄເນາະພີ່ນ້ອງເນາະ, ເຮົາໄດ້ລົງມືເຮັດແລ້ວ ບໍ່ຕ້ອງໄປສົນພີ່ນ້ອງເນາະ. ໃນເມື່ອເຮົາກໍຢູ່ຊື່ໆຢູ່ແລ້ວເນາະ, ຄືເຮົາຢູ່ບ້ານເຮົາກໍຢູ່ຊື່ໆ ເຮົາກໍຖ່າຍຄລິບໄປລົງໄປພີ່ນ້ອງ, ບໍ່ຕ້ອງໄປສົນວ່າເຂົາຊິເວົ້າໃຫ້ຈັ່ງຊັ້ນຈັ່ງຊີ້, ວ່າຢາກເປັນຄົນຫຼໍ່ຄົນດັງ ເປັນຄົນດັງອີ່ຫຍັງໃນນີ້ເນາະ, ບໍ່ຕ້ອງໄປສົນພີ່ນ້ອງ. ໃນເມື່ອເຮົາໄດ້ເຮັດແລ້ວ ເຮັດໄປເລີຍ, ຈັກມື້ມັນກໍຊິຜ່ານເອງເນາະ, ດີກວ່າເຮົາຢູ່ຊື່ໆ ປ່ອຍເວລາຖິ້ມໄປພີ່ນ້ອງ. ຄືຂອງຂ້ອຍກໍໄດ້ 50 ຫຼຽນແລ້ວເນາະ, ຄັນຢູ່ຊື່ໆບໍ່ໄດ້ເດ້ເນາະ ປານນີ້ເນາະ. ສຳລັບໃຜທີ່ເຮັດບໍ່ຕ້ອງໄປແຄ ມັນກໍມີຢູ່ແລ້ວພີ່ນ້ອງ ຄົນທີ່ມັກເວົ້າໃຫ້ເຮົາເນາະ, ເຮົາບໍ່ຕ້ອງໄປສົນໃຈເຂົາ ເຮົາກໍຕັດອອກເລີຍພີ່ນ້ອງເນາະ. ໃນເມື່ອເຮົາລົງຄລິບໄປ ເຮົາພະຍາຍາມເຮັດ ເຮົາເຮັດເຕັມທີ່ເລີຍພີ່ນ້ອງ, ບໍ່ຕ້ອງໄປແຄເນາະ. ກໍເຄີຍເຈີກັນພີ່ນ້ອງເອີຍ, ເຂົາກໍມາເວົ້າໃຫ້ເນາະວ່າເປັນຄົນຫຼໍ່ຄົນດັງຊັ້ນຈັ່ງຊີ້ ບໍ່ຕ້ອງໄປສົນ ເຮັດໄປເລີຍ. ຢ່າງໜ້ອຍຄລິບເຮົາກໍເປັນທີ່ລະລຶກເນາະ, ສຳລັບຄືເຮົາຖ່າຍຈັ່ງຊີ້ເນາະ, ເຮົາກໍສາມາດເອົາໄປເບິ່ງເວລາເຮົາອາຍຸຫຼາຍ ຫຼືວ່າແກ່ໂຕໄປບໍ່ ເຮົາກໍສາມາດ ຍ້ອນມາເບິ່ງຄລິບເກົ່າໆເນາະ. ບາງຄົນກະແບບບໍ່ກ້າອອກໜ້າກ້ອງຈັ່ງຊີ້ພີ່ນ້ອງ. ແລກໆຂ້ອຍກໍບໍ່ກ້າຄືກັນເນາະ. ຊ່ວງໜຶ່ງຊ່ອງເກົ່າ ດຽວຊິໃຫ້ເບິ່ງພີ່ນ້ອງ ຊ່ອງເກົ່າຂ້ອຍເນາະ ຊ່ອງນີ້ຊື່ຊ່ອງໄອ້ກິນທ່ຽວບ້ານນາເນາະ ຖ່າຍກັບລຸ້ນອ້າຍຜູ້ໜຶ່ງພີ່ນ້ອງເນາະ ທີ່ຂ້ອຍໄປຖ່າຍຢູ່ໄທນຳກັນພີ່ນ້ອງເນາະ ຄລິບນີ້. ລຸ້ນອ້າຍຄົນນີ້ແບບວ່າລາວກະກ້າສະແດງອອກຊີ້ນະພີ່ນ້ອງເນາະ ລາວກ້າແບບກ້າປາກກ້າເວົ້າອອກຜ່ານໜ້າກ້ອງອີ່ຫຍັງເນາະ. ແຕ່ຂ້ອຍກໍບໍ່ກ້າເນາະ ຂ້ອຍເປັນແບບ ເປັນຄົນຖ່າຍໃຫ້ລາວ ແລ້ວກໍເປັນຄົນຕັດໃຫ້ລາວເນາະ. ບາດນີ້ກະຄືຂ້ອຍໄປນຳລາວດຸໆຈັ່ງຊີ້ ບາດນີ້ກະໃນເມື່ອເຮົາແບບວ່າເດີນທາງມາຢາກເຮັດສາຍນີ້ແຫຼະເນາະ ເຮົາກະພະຍາຍາມແບບວ່າປັບປຸງຕົວເອງຈັ່ງຊີ້ພີ່ນ້ອງເນາະ ເພື່ອແບບວ່າມີຄວາມສາມາດແບບວ່າອອກໜ້າກ້ອງເອງໄດ້ ເວລາ ຄືວ່າເຮົາຖ່າຍກັບລາວດົນໆຈັ່ງຊີ້ ແບບເວລາລາວໄປແບບວ່າຄາວຽກຄາງານອີ່ຫຍັງ ດຽວເຮົາກໍຊິບໍ່ກ້າເນາະ ເຮົາກໍພະຍາຍາມແບບວ່າໃຫ້ຕົວເອງກ້າອອກໜ້າກ້ອງ ກ້າສະແດງອອກເນາະ. ແລ້ວກະມີຄົນຖາມວ່າຕັດຄລິບໃນໃສເນາະ ສຳລັບຂອງຂ້ອຍເນາະ ຂ້ອຍຕັດໃນແອັບນີ້ເລີຍເນາະ KineMaster ບໍ່ໄດ້ຂາຍ Master ນີ້ເນາະ ນີ້ເລີຍ ພີ່ນ້ອງເຂົ້າໄປເບິ່ງເນາະ. ມັນກະຄ້າຍໆກັນກັບ CapCut ເນາະ ສ່ວນຫຼາຍເຂົາເຈົ້າຊິໃຊ້ CapCut ຫຼາຍພີ່ນ້ອງ. ເວລາເສຍລາຍເດືອນມັນກໍຊິບໍ່ມີລາຍນ້ຳເນາະພີ່ນ້ອງເນາະ. ແຕ່ມືໃໝ່ເຮົາກໍໃຊ້ຟຣີໄປກ່ອນພີ່ນ້ອງເນາະ ຫຼັງຈາກເຮົາເປີດສ້າງລາຍໄດ້ໄດ້ ເຮົາຈັ່ງຄ່ອຍໄປໃສ່ ໄປແບບເສຍລາຍເດືອນພີ່ນ້ອງ ມັນຊິບໍ່ມີລາຍນ້ຳເນາະ. ບາງຄົນຂຶ້ນຂ້າງນີ້ບໍ່ ຫຼືຂ້າງນີ້ແຫຼະພີ່ນ້ອງ ມັນຊິມີລາຍນ້ຳເນາະ. ໂຕ KineMaster ໂຕໃຫຍ່ໆເນາະພີ່ນ້ອງ ຂຶ້ນເນາະ ກໍບໍ່ເປັນຫຍັງເນາະ ບໍ່ຜິດກົດພີ່ນ້ອງເນາະ ບໍ່ຜິດກົດຂອງ YouTube. ຄັນເຮົາເອົາເພງຜູ້ອື່ນມາໃສ່ໃນຊ່ອງເນາະ ກໍຊິຂຶ້ນຕິດລິຂະສິດເນາະ ເຮົາກໍຊິບໍ່ຜ່ານການສ້າງລາຍໄດ້ເນາະ. ບາງຄົນກໍຖາມວ່າ ຮຽນຕັດຕໍ່ໃນໃສເນາະ ສ່ວນຕົວຂ້ອຍກໍຮຽນໃນ YouTube ເນາະ. ຊ່ວງນັ້ນກໍເປັນຊ່ວງໂຄວິດ ຊ່ວງດັງໆເນາະ ກໍແບບເວລາວ່າງມັນຫຼາຍ ກໍຄົ້ນເຂົ້າໄປວ່າ ວິທີຫາເງິນອອນລາຍເນາະ ກໍໄປເຈີແນວທາງວ່າເຮັດຄລິບລົງໃນ YouTube ລົງ Facebook ບໍ່ເນາະ. Facebook ກໍບໍ່ຄ່ອຍເນັ້ນປານໃດເນາະພີ່ນ້ອງເນາະ ສຳລັບໂຕຂ້ອຍເນາະ ກຳລັງມາເຮັດຊ່ວງມື້ໜຶ່ງນີ້ເນາະ. ສຳລັບ Facebook ໄດ້ຍິນເຂົາເຈົ້າວ່າສາມາດເປີດສ້າງລາຍໄດ້ໄດ້ ກໍລອງໆເຮັດເບິ່ງ ກໍຕັດລົງທາງ YouTube ແດ່ ລົງ Facebook ແດ່ຊີ້ພີ່ນ້ອງເນາະ. ຄລິບສັ້ນກໍຊິລົງທາງໃນ Facebook ຄລິບຍາວກໍລົງທາງ YouTube ເນາະ. ສຳລັບທ່ານໃດທີ່ເຮັດຢາກໃຫ້ຜ່ານກົດແບບວ່າ 1000 ຄົນຕິດຕາມກັບ 4000 ຊົ່ວໂມງນີ້ ແນະນຳວ່າໃຫ້ລົງຄລິບແບບວ່າ 8 ນາທີຂຶ້ນໄປພີ່ນ້ອງເນາະ. ເວລາເຮົາຜ່ານກົດແລ້ວ ເຮົາກໍສາມາດເຂົ້າໄປຕັ້ງຄ່າແບບວາງໂຄສະນານະພີ່ນ້ອງ. ເວລາພີ່ນ້ອງເບິ່ງວິດີໂອເນາະ ມັນຊິມີໂຄສະນາຂັ້ນໆ ເຮົາສາມາດວາງໄດ້ພີ່ນ້ອງ ວາງ 20 30 ໂຕກໍໄດ້ເນາະ. ແຕ່ສຳລັບຂ້ອຍວາງປະມານ ຄລິບໜຶ່ງປະມານສາມສີ່ໂຕມັ້ງພີ່ນ້ອງເນາະ. ວ່ານັບທ່ານໃດເບິ່ງທີ່ມີໂຄສະນາຂັ້ນກໍເບິ່ງໃຫ້ຈົບນະພີ່ນ້ອງເນາະ ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ລາຍໄດ້ຂອງເຮົາກໍຊິໄດ້ຕາມຫັ້ນເນາະ ຕາມໂຄສະນາທີ່ພີ່ນ້ອງເຂົ້າໄປເບິ່ງເນາະ. ສຳລັບຊ່ອງຂອງເຮົາເນາະ ແລກໆກໍຊິເຮັດ ແລກໆກໍແບບທີມງານເປັນແບບເປັນຜູ້ບ່າວໄທບ້ານເນາະ ເປັນແບບໝູ່ເປັນຈຸ້ມກັນນີ້ນະພີ່ນ້ອງເນາະ ໃນໝູ່ບ້ານ. ລາງເທື່ອກໍຊວນກັນກິນໄກ່ ກິນເປັດ ຫວ່ານແຫຫາປາເນາະ ຫວ່ານແຫຫາປາກາງມອງຈັ່ງຊີ້ ແນວບ້ານເຮົາພີ່ນ້ອງເນາະ ຢູ່ບ້ານນອກເນາະ ເຮັດໄຮ່ເຮັດນາ ໃສ່ເບັດກົບບໍ່ ໄປຊັ້ນ ຫານົກ ຫາໜູ ຫາກະປອມ. ກໍເລີຍແບບວ່າເຫັນເຂົາເຈົ້າຖ່າຍລົງແບບໃນ YouTube ຈັ່ງຊີ້ນະ ກໍເລີຍຢາກລອງເຮັດພີ່ນ້ອງເນາະ. ເພາະວ່າຢູ່ບ້ານເຮົາກໍຢູ່ຊື່ຊີ້ ເຮົາກໍເລີຍແອບເຮັດພີ່ນ້ອງເນາະ ຫາປະສົບການໃໝ່ໆ ພີ່ນ້ອງເອີຍ. ສຳລັບທ່ານໃດທີ່ເຮັດກໍຄືເຮົາແຫຼະເນາະ ຫາປະສົບການໃໝ່ໆ ພີ່ນ້ອງ ບໍ່ຕ້ອງໄປສົນຄຳເວົ້າຂອງຄົນພີ່ນ້ອງເນາະ. ເຖິງເຮົາດີເຂົາກໍເວົ້າຢູ່ແລ້ວ ເຮົາຊົ່ວເຂົາກໍເວົ້າຢູ່ແລ້ວ ພີ່ນ້ອງບໍ່ຕ້ອງໄປແຄຄຳຄົນພີ່ນ້ອງ. ເຮົາເຮັດມາແລ້ວສັກພັກເນາະ ກໍມີຄຳເວົ້ານີ້ແຫຼະ ວ່າຢາກອອກຢາກດັງ ຄືເວົ້າຜ່ານມາເນາະ ເຮົາກໍບໍ່ໄດ້ສົນພີ່ນ້ອງ ເຮັດໄປເລື້ອຍໆເນາະ. ແລ້ວເຮົາ ທີ່ຜ່ານມາເນາະ ເຮົາແບບວ່າຫາຢູ່ຫາກິນຢູ່ແລ້ວພີ່ນ້ອງ ເຮົາກໍແບບວ່າຖ່າຍລົງໄປພີ່ນ້ອງເນາະ. ແລກໆກໍ ຄືຂ້ອຍຖ່າຍແລກໆກໍອາຍຮອດສຽງຕົວເອງເນາະພີ່ນ້ອງເນາະ. ເວລາຄືວ່າສົມມຸດຂ້ອຍຖ່າຍທິດເນາະ ຂ້ອຍຖ່າຍໄປເລື້ອຍໆ ຖ່າຍໄປແລ້ວຈະຄ່ອຍພາກສຽງ ພາກສຽງຍັງບໍ່ໃສ່ສຽງຕົວເອງເນາະ ປັບໃນແອັບ ແບບວ່າໃຫ້ສຽງຕົວເອງແບບບໍ່ເປັນສຽງປັດຈຸບັນຄືຈັ່ງຊີ້ນະ ປັບອາຍຮອດສຽງພີ່ນ້ອງ ໜ້າຍັງບໍ່ກ້າອອກກ້ອງຄືດຽວນີ້ ເວົ້າອີ່ຫຼີ. ແຕ່ຕອນນີ້ແບບວ່າມັນກໍຊິນແລ້ວ ຄືວ່ານີ້ພີ່ນ້ອງເນາະ ເຮົາກໍເຮັດມາປະມານ ຊ່ອງເກົ່າກໍປະມານປີປາຍພີ່ນ້ອງເນາະ ຊ່ອງນີ້ກໍປະມານ 2-3 ປີມັ້ງພີ່ນ້ອງ. ແຕ່ຊ່ອງເກົ່າຂ້ອຍ ຂໍ້ນີ້ສຳຄັນເດ້ພີ່ນ້ອງເນາະ. ຊ່ອງເກົ່າຂ້ອຍແບບລືມລະຫັດຈີເມວພີ່ນ້ອງ ແລ້ວກໍຜູກກັບເບີໂທ. ບາດນີ້ຂ້ອຍຂຶ້ນໄປຫາເງິນທາງ ກທມ ພີ່ນ້ອງ ຂ້ອຍຂຶ້ນໄປບາດນີ້ລືມລະຫັດຈີເມວ ແລ້ວກໍເບີໂທລະສັບ ເພາະວ່າຂ້ອຍຂຶ້ນໄປຮອດດ່ານນີ້ ຄືຂ້ອຍໄປຫາເງິນທາງ ກທມ ຮອດດ່ານແລ້ວ ຂ້ອຍຕ້ອງຖອດຊິມນັ້ນເອົາໄວ້. ບາດນີ້ຂ້ອຍກໍປ່ຽນຊິມໃໝ່ຈັ່ງຊີ້ພີ່ນ້ອງ ກໍເລີຍລືມລະຫັດຈີເມວ ລືມເບີໂທ. ບາດນີ້ຂ້ອຍມາເຮັດຊ່ອງປັດຈຸບັນນີ້ເນາະ ກໍຖືວ່າເປັນບົດຮຽນ ເຮົາກໍໄດ້ບົດຮຽນອີກຢ່າງພີ່ນ້ອງເນາະ. ຄືຂ້ອຍກໍຈື່ລະຫັດອີເມວໄວ້ດີເລີຍ ແລ້ວກໍຈື່ຈີເມວ. ບາດນີ້ຂ້ອຍຊື້ໂທລະສັບເຄື່ອງໃໝ່ກໍເລີຍແບບປ່ຽນກັນເລີຍພີ່ນ້ອງເນາະ ສະຫຼັບກັນໄປ. ຊ່ອງເກົ່າຂ້ອຍກໍວ່າຊິປ່ຽນແບບຣີເຊັດເຄື່ອງ ວ່າຊິເອົາລະຫັດໃສ່ເຄື່ອງໃໝ່ພີ່ນ້ອງເນາະ ເພາະວ່າຂ້ອຍໃຊ້ເຄື່ອງເກົ່າຈັ່ງຊີ້ນະ ກໍເລີຍອັບໂທລະສັບໃຫ້ໃສ່ເຄື່ອງໃໝ່ ເພາະວ່າຢາກໃຫ້ກ້ອງມັນຊັດຂຶ້ນຈັ່ງຊີ້ເນາະ ກໍເລີຍເຂົ້າບໍ່ໄດ້ພີ່ນ້ອງ ຈຳເປັນໄດ້ຕັ້ງຊ່ອງໃໝ່ເນາະ. ກໍຖືວ່າເປັນບົດຮຽນເນາະ ກໍເອົາມາບອກພີ່ນ້ອງເນາະວ່າ ເວລາເຮົາລືມຈັ່ງຊີ້ ກູ້ກໍ ໂອ້ ກູ້ບໍ່ໄດ້ພີ່ນ້ອງເອີຍ ກູ້ຍາກເນາະ. ເຮົາເຂົ້າໄປເບິ່ງໃນຢູທູບທຸກຊ່ອງພີ່ນ້ອງເນາະ ວິທີກູ້ລະຫັດຈີເມວຈັ່ງຊັ້ນຈັ່ງຊີ້ ໂອ້ຍ ຫຍຸ້ງຍາກພີ່ນ້ອງເອີຍ ເລີຍຕັດສິນໃຈເຮັດຊ່ອງໃໝ່ເລີຍຊະ ມັນຈັ່ງງ່າຍດີເນາະພີ່ນ້ອງເນາະ. ເຮົາເຮັດຢູທູບເນາະ ກໍບໍ່ໄດ້ເຮັດຫຍັງເນາະພີ່ນ້ອງເນາະ ແບບວ່າທຳມະດາ ຖ່າຍຄລິບໄປເລື້ອຍໆ ດຽວມັນຊິມີສັກມື້ໜຶ່ງເນາະພີ່ນ້ອງເນາະ ມັນຊິແບບປັງເນາະ ຄືຄລິບຂ້ອຍເນາະ ຊິໃຫ້ເບິ່ງຄລິບນີ້ ນີ້ ເຂົ້າໄປເບິ່ງເລີຍ 320,000 20,000 ກວ່າພີ່ນ້ອງ ຊິຮອດ 230,000 40,000 ແດ່ເນາະພີ່ນ້ອງເນາະ. ແບບວ່າມັນຟຸກແບບດຽວເລີຍ ແບບວ່າຊ່ວງແລກໆກໍຄົນເບິ່ງ 100 200 ບາດນີ້ສີ່ຫ້າມື້ມາ ໂອ້ ຂຶ້ນໄວຄັກພີ່ນ້ອງເອີຍ. ຄລິບນີ້ເສຍດາຍແຕ່ຕິດເລື່ອງເນາະ ຫຼັກແສນປານນີ້ ປະມານ 300-400 ຫຼຽນນີ້ບໍ່ຢູ່ເດ້ພີ່ນ້ອງເນາະ. ຕິດເລື່ອງເຮົາກໍໄດ້ຈາກຢູທູບພຣີມຽມ ຢູທູບພຣີມຽມກໍຄືຢູທູບທີ່ຄົນເຂົາເຈົ້າມາສະໝັກຢູທູບພຣີມຽມ ແບບວ່າເບິ່ງແລ້ວບໍ່ມີໂຄສະນາຈັ່ງຊີ້ ເຮົາກໍໄດ້ຜ່ານອັນນີ້ເນາະ ຜ່ານທາງຢູທູບພຣີມຽມ. ເພາະວ່າຄລິບນີ້ມັນກໍຊິເຫັນເລືອດແດ່ ເປັນການແບບຈະໄດ້ລະບໍ່ຮູ້ພີ່ນ້ອງເນາະ. ຈັ່ງໃດຄລິບເຫັນເລືອດເນາະ ເວົ້າຄຳຫຍາບອີ່ຫຍັງນີ້ພີ່ນ້ອງ ຫ້າມເຮັດເດັດຂາດໂລດ ແມ່ນຕິດເລື່ອງພີ່ນ້ອງເນາະ ແຕ່ມັນຊິໄດ້ເງິນໜ້ອຍຈັ່ງຊີ້ພີ່ນ້ອງ. ປົກກະຕິເຮົາຊິໄດ້ຈາກໂຄສະນາແລ້ວ ໂຄສະນາຊິບໍ່ຂຶ້ນເນາະ ເຮົາກໍແບບໄດ້ໜ້ອຍພີ່ນ້ອງ. ສະນັ້ນຖ່າຍອີ່ຫຍັງກໍຢ່າເນາະ ວ່າແຕ່ບໍ່ໃຫ້ເຫັນເລືອດ ແລ້ວກໍເວົ້າຄຳຫຍາບຈັ່ງຊີ້ເນາະ. ແຕ່ຂ້ອຍໄປຖ່າຍຄລິບນົກບາງຄັ້ງເນາະ ບາງຄັ້ງເຫັນຈັ່ງໜຶ່ງກໍຍັງຕິດເລື່ອງເລີຍພີ່ນ້ອງເນາະ. ດຽວຊິໃຫ້ເບິ່ງພີ່ນ້ອງ ບາງຄັ້ງຕິດເລື່ອງ ກິນແບບລາບເປັດຈັ່ງຊີ້ພີ່ນ້ອງເນາະ ເຫັນເລືອດຍັງບໍ່ໄດ້ອີກ. ໂອ້ ກະເຮົາກໍລົງໄປເລື້ອຍໆພີ່ນ້ອງເນາະ ເພາະວ່າລົງແບບວ່າໃຫ້ພີ່ນ້ອງໄດ້ເບິ່ງໄປເລື້ອຍໆເນາະ ເຖິງເຮົາຊິບໍ່ສ້າງລາຍໄດ້ໃດກໍຢ່າ ເຮົາກໍຊິລົງໃຫ້ພີ່ນ້ອງໄດ້ເບິ່ງເລື້ອຍໆພີ່ນ້ອງເນາະ. ສຳລັບທ່ານໃດທີ່ຢາກສອບຖາມເນາະ ເຂົ້າມາວ່າວິທີເຮັດຢູທູບໂນ່ນນີ້ນັ້ນຈັ່ງໃດເນາະ ກໍຊິ ກໍທັກຫາເຮົາໄດ້ເນາະພີ່ນ້ອງເນາະ. ດຽວເຮົາຊິຖິ້ມນີ້ເນາະ ລາຍໄວ້ໃຫ້ພີ່ນ້ອງໄດ້ເບິ່ງ ໄດ້ເບິ່ງພີ່ນ້ອງເນາະ ໄດ້ເຂົ້າໄປແບບວ່າທັກຫາເຮົາເນາະ ສາມາດຄອມເມັນໄດ້ເນາະພີ່ນ້ອງເນາະ. ເຮົາກໍຊິມາແຊປະສົບການການເຮັດຢູທູບພີ່ນ້ອງເອີຍ. ສຳລັບຄົນທີ່ແບບອາຍໆເນາະ ກັບອາຍແດ່ບໍ່ແດ່ຊີ້ພີ່ນ້ອງ ຖ່າຍໄປເລີຍ ຄືເລາະຕະຫຼາດກໍຖືກ້ອງຈັ່ງຊີ້ ຖືຍ່າງໄປເລີຍ ຖ່າຍເລີຍ ແລ້ວຈັ່ງເຮົາເອົາມາພາກເອົາບາດນີ້ ເພາະວ່າໃນແອັບຕັດຕໍ່ເຮົາສາມາດພາກທີຫຼັງໄດ້ເດ້ພີ່ນ້ອງເນາະ ພາກສຽງເວົ້າໄປເລີຍ ບໍ່ໃຫ້ມັນຂາດຄຳພີ່ນ້ອງເນາະ. ດຽວຄົນເບິ່ງແບບຄືເຮົາໄປເບິ່ງຄລິບເຂົາ ດຽວໜ້ອຍໜຶ່ງຖ່າຍແບບວ່າມິດໆໄປ ດຽວມັນຊິແບບ ຄົນເບິ່ງກໍຊິຫງຸດຫງິດຕິບໍ່ເນາະພີ່ນ້ອງເນາະ. ສະນັ້ນເຮົາຖ່າຍໄປເລີຍ ແລ້ວກໍຈັ່ງຄ່ອຍມາພາກເອົາພີ່ນ້ອງ. ໄປເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ຄລິບນີ້ກໍຊິມີສ່ຳນີ້ເນາະ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ຊ່ອງເຮົາພີ່ນ້ອງເນາະ. ໄປສາມາດສອບຖາມໄດ້ເນາະ ສຳລັບໃຜທີ່ຂ້ອງຄາໃຈອີ່ຫຍັງເນາະ ສາມາດຖາມເຮົາເຂົ້າມາໄດ້ພີ່ນ້ອງເນາະ. ເຮົາຊິບອກເບິດເລີຍ ວິທີເຮັດຢູທູບວ່າຈັ່ງຊັ້ນຈັ່ງຊີ້ເນາະ. ເຮົາກໍບໍ່ໄດ້ເກັ່ງຫຍັງດອກພີ່ນ້ອງເນາະ ກໍຮູ້ມາລະດັບໜຶ່ງວ່າຊັ້ນພີ່ນ້ອງ. ແຕ່ວ່າຮູ້ກໍອາດຊິບໍ່ເກັ່ງເທົ່າຜູ້ອື່ນດອກພີ່ນ້ອງ ແຕ່ກໍຮູ້ແດ່ໜ້ອຍໜຶ່ງວ່າຊັ້ນພີ່ນ້ອງເນາະ. ຢາກຮູ້ກໍສາມາດຖາມໄດ້ເນາະ. ໄປພີ່ນ້ອງເນາະ ລໍຊົມຄລິບໜ້າວ່າເຮົາຊິພາໄປຫາເລາະກິນຢູ່ໃສເນາະ ແບບມາຫວ່ານແຫບໍ່ຈັ່ງຊີ້ ເພາະວ່າຊ່ອງເຮົາກໍແບບ ເຮົາຢູ່ບ້ານນອກເນາະ ຈັ່ງຊີ້ກໍຄລິບບ້ານໆພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາ ມີໝູ່ພວກກໍຖ່າຍຄລິບໄປເລື້ອຍໆພີ່ນ້ອງເອີຍ. ບໍ່ໄດ້ແບບວ່າຄືເຮົາໄປເຮັດງານຢູ່ບ່ອນອື່ນຈັ່ງຊີ້ເນາະ ບໍ່ໄດ້ຢູ່ນຳກັນຈັ່ງຊີ້ ກໍເຂົ້າໄປເບິ່ງເດ້ວ່າ ຄິດຮອດກັນຈັ່ງຊີ້ເນາະ ກໍເລີຍເຂົ້າໄປເບິ່ງເນາະພີ່ນ້ອງເນາະ ບັນຍາກາດເກົ່າໆເນາະ. ໄປພີ່ນ້ອງ. ຄລິບນີ້ມີສ່ຳນີ້ ໄປແລ້ວ ບາຍ.